ຕົ້ນຫຍັງອັນນີ້? ບໍ່ຮູ້ຈັກຄືກັນ ມັນແບບໄປຫາຊື້ມາກໍເຫັນເລີຍຫັ້ນນະ. ຕັດຖິ້ມໄດ້ບໍ່ ແລ້ວມາເລີ່ມຕົ້ນໃໝ່ກັບຂ້ອຍ? ໄດ້. ເອີຍ ອີ່ຫຼີ ປິດຕາກ່ອນເລີຍ. ໃຫ້ເຈົ້າເປີດເອງກໍໄດ້. ອະໄລເນຍ ມີງູບໍ່ຈັກ? ບໍ່ມີ. ໂອ້ຍ ງາມບໍ່ ງາມບໍ່? ງາມບໍ່? ໂອ້ຍ ເຈົ້າຢາກໄດ້ຕົວໃດນີ້? ໂອ້ຍ ຂ້ອຍເບິ່ງຄັກແລ້ວ. ເອົາ ຢ່າພາໃຫ້ລາວເລືອກກ່ອນ. ຊິໃຫ້ໄດ້ບໍ່ ບັດລາວຊີ້ໃສ່ນ້ຳຫອມ. ນ້ຳຫອມ. ສອຍອັນນີ້ລາວ 1,000 ກວ່າບາດ ພໍໄດ້ຫຼາຍ. 1,000 ກວ່າບາດເດ້ນີ້ນະ. ສອຍຫັ້ນໄດ໋ ມີບໍ່ໃນຄໍ? ຂໍໂທດເດີ ບໍ່ມີ ບໍ່ມີ ຊ້ຳເດ ບໍ່ດີເລີຍເດ້ນີ້. ເບິ່ງໃຫ້ອ້າຍເບິ່ງແດ່ ສີຫຍັງຫະ? ສີຊົມພູໄດ້. ໂອ້ ມັກບໍ່? ໂອ້ຍ ງາມພ້ອມໄດ໋ນີ້ຫັ້ນເດ້. ງາມບໍ່? ງາມຄືກັນເຈົ້າຂອງຫັ້ນແຫຼະ. ມັກບໍ່? ມັກຂ້ອຍບໍ່? ມັກເກີນໄປ. ໂອ້ຍ ຄືເລີຍຫຼາຍເອີຍ. ງາມ ຂໍໂທດເດີ ແມ່ນງາມອີ່ຫຼີເດ້ ບໍ່ແມ່ນເວົ້າເດ້. ເອີຍ ໂອ້ ງາມເວີຍ. ສອຍບໍ່? ຄົນ. ໂອ້ຍ ອັນນີ້ເປັນເຮືອນນ້ອງຫຼ້າເພິ່ນ ພີ່ນ້ອງເອີຍ ກະເປັນເຮືອນສະໄຕໂມເດີນ ຫຼືວ່າບ້ານເຮົາເອີ້ນໝາຫອນ ໝາແງນ. ໝາຫອນ. ປະມານ ເດ້ ຫ້ອງນ້ຳ ທາງນີ້ຫ້ອງນ້ຳ ທາງນີ້. ສະບາຍດີເດີ ສະບາຍດີເດີພີ່ນ້ອງເດີ ສະບາຍດີຕອນແລງໆເນາະ. ໃຊ້ເຮັດຢູ່ບໍ່? ສະບາຍດີເດີ. ຮະ? ຍັງ ຊື້ເທື່ອດຽວກໍອວດຢູ່. ໂອ້ເນາະ ຂອງມີເນາະ ຈະມີຂ້ອຍບໍ່ແຫຼະ? ບໍ່ໄດ້ແມ່ນຫາງ່າຍໆເດ້ ຫາຊື້ບໍ່ໄດ້. ລິມິເຕັດເດ້ນີ້. ບອກຕົງເລີຍ. ບໍ່ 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 ແມ່ນ ບໍ່ທຽບ ບໍ່ທຽບ ລຸ້ນລິມິເຕັດ. ເບິ່ງແຕ່ກ້ອງມັນກໍຮູ້ແລ້ວນີ້ລະ. ເພີ່ມກ່ອນ ເພີ່ມກ່ອນ. ຍອມແລ້ວເຮົາ ເພີ່ມຄວາມໝັ້ນໃຈກ່ອນ. ເອົາ ເບິດແລ້ວ. ອໍ ມັນຫຼາຍກິນໂພດແລ້ວ. ເບິດເດ້. ພໍດີມື້ນີ້ທາງເບົາລີເນາະ ຫາກໍອອກມາແຕ່ບ້ານນາແພກພີ່ນ້ອງເອີຍ. ບາດນີ້ແຫຼະທາງອັນນ່າ ທາງສອງໜຸ່ມເພິ່ນ ໜຸ່ມໆເພິ່ນວ່າຢາກຊວນມາຢາມ. ນີ້ ຖິ້ມໃຫ້ກັນແລ້ວ ບາດນີ້ຖິ້ມໃຫ້ກັນແລ້ວ ຖິ້ມໃຫ້ກັນແລ້ວ ຄືນແລ້ວ. ບໍ່ ນິວເພິ່ນອັນນັ້ນ ເພິ່ນຊື້ໄກ່ມາ ຕອນແລກວ່າຊິອັນໄປປີ້ງໃຫ້ນ້ອງນ້ອຍບໍ່? ໃສ່ ໂຕຢາກມາ. ເອົາໂຍນໃຫ້ກັນແລ້ວບາດນີ້ ເອົາ ແລ້ວແຕ່ຊຸມເຈົ້າໄດ໋. ທາງນ້ອງບີເພິ່ນກັບເບົາລີເອງນຳແດ່ຫັ້ນແຫຼະ ເພາະວ່າໄດ້ຄຸຍກັບນ້ອງເພິ່ນມື້ວານ ວ່ານ້ອງເພິ່ນກຳລັງສ້າງເນື້ອສ້າງໂຕ ນ້ອງລິງນີ້ນະ ນ້ອງລິງນີ້ເພິ່ນວ່າ ເຮົາກຳລັງເຮັດເຮືອນໃໝ່ວ່າຊັ້ນ ແຕ່ວ່າມື້ວານນີ້ມັນຄ່ຳກ່ອນ ບາດນີ້ແຫຼະກະເບົາລີກໍເລີຍມື້ນີ້ຖືໂອກາດພາກັນເຂົ້າມາເບິ່ງ. ຢາກມາເບິ່ງອັນທີ່ໃໝ່ ຫຼືວ່າດິນກຳລັງ ແມ່ນ ກຳລັງເຮັດເນາະ ແມ່ນໆ ເຮືອນນ້ອງຫຼ້າເພິ່ນ ໂດຍ ກຳລັງສ້າງວ່າຊັ້ນ ພີ່ນ້ອງເອີຍ. ເວົ້າກັບນ້ອງເພິ່ນແລ້ວເດ້ວ່ານີ້ວ່າຊິມາມື້ນີ້ນະ ກໍເລີຍວ່າພາກັນເດີນທາງເຂົ້າມາພີ່ນ້ອງ. ມີຫຍັງມາຝາກນ້ອງເພິ່ນຢູ່ບໍ່? ກໍມີຢູ່ເດ້. ຮະ? ມີຢູ່ ນີ້ເດ້ ຂອງຝາກຈາກອ້າຍວິນ. ເວົ້າອີ່ຫຼີເດ້ ໃຫ້ອີ່ຫຼີເດ້. ຮະ? ໃຫ້ອີ່ຫຼີເດ້. ໂອ້ ເບິ່ງ ນ້ອງງາມອີ່ຫຼີພີ່ນ້ອງ. ໂອ້ຍ ບໍ່ໄດ້ໃຫ້ເບິດເດ້. ບໍ່ ເຈົ້າລອງເອົາຍົກໃຫ້ລາວເບິດກ່ອນ ໃຫ້ລາວເປີດ ລາວຊິມັກຕົວໃດ ໃຫ້ລາວເລືອກເອົາເອງ. ລອງເບິ່ງ ລອງເບິ່ງ. ໂດຍ ຫັ້ນນະ ຈັກກະລັດເດີ ດຽວເຮົາກ່ອນ. ໂອເຄ ປິດໄວ້ ເບິ່ງກ່ອນພີ່ນ້ອງ. ເຮືອນ ອັນນີ້ຄືເຮືອນນ້ອງລິງເພິ່ນ. ໂດຍ ໂອ້ ຍັງຂາດຫຼາຍອີ່ຫຼີບີເອີຍ. ຊິບໍ່ໄດ້ອັນເມືອຂາຍອັນ ນີ້ເດ້ເຮືອນນ້ອງຫຼ້າເພິ່ນ. ຂາຍມູນຂາຍມັງມາບໍ່? ກະ ຈຳເປັນເລີຍເນາະ. ກະຊົງໂມເດີນຄືວ່າຫັ້ນແຫຼະພີ່ນ້ອງ ໂມເດີນ ໂມເດີນ ແຕ່ວ່າໂມເດີນຫຼາຍແຊັກເດ້ ໂຕນີ້ໂມເດີນງາມ. ໂອ້ ໃຫຍ່ໜ້ອຍເນາະ ໃຫຍ່ພໍສົມຄວນ ໃຫຍ່ ເຕີບໜຶ່ງຢູ່. ມີແຊັກບໍ່? ແມ່ນ ມີແຊັກທາງເທິງໃຫ້ໄດ້ ເຫັນບໍ່? ມັນຊິມີຫຼາຍແຊັກ ສອງແຊັກ. ເຮືອນແບບຊົງໄທເລີຍນະ. ແມ່ນແຫຼະ ງາມໆໆ ແຕ່ວ່າເສົານີ້ກໍຫຼາຍຕົ້ນເຕີບ ອ້າຍເບິ່ງຊົງນີ້ກໍໄດ້. ສອງ ສີ່ ສອງ ສາມ ສີ່ ສາມ ສີ່ 12 ໂອ້ຍ 15 ບໍ່? 15 ຕົ້ນ. 15 ຕົ້ນເນາະ ມັນຂີກເດ້ແມ່ນບໍ່? ນ້ອງລິງ ເພິ່ນຍັງມັດຜົມຢູ່. ອັນນີ້ບໍ່ຫຼາຍເຮືອນເຈົ້າເວົ້ານຳຊຸມອ້າຍໝູ່ບ້ານ? ໂອ້ ຍັງຫຼາຍ ຍັງຫຼາຍເນາະ. ເຮັດໄດ້ບັດ ຊ່າງ ສະບາຍດີເດີນ້ອງເດີ. ໂດຍ ໂດຍ ຊ່າງທາງໃດເຮັດມາເຮັດນີ້? ຊ່າງຄົນຮູ້ຈັກນັ້ນແຫຼະ ແຖວເພິ່ນ. ຄົນລາວ ຊ່າງລາວເຮົານີ້ບໍ່? ສີມືກໍສົມຄວນເຕີບຢູ່ເດ້ ພີ່ນ້ອງເອີຍເນາະ. ແມ່ນງາມໆ ແມ່ນໆ ຄານເທິງກໍເປັນປູນເບິດເລີຍ. ປົກກະຕິເຮົາໄມ້ໄວ້ ເອົາໄມ້ແບບ ສ່ວນຫຼາຍກໍຢາກເປັນໄມ້ຫັ້ນແຫຼະ ແມ່ນ. ແຕ່ນີ້ແບບມາດຕະຖານເລີຍນະ. ແມ່ນ. ໂອເຄ ນ້ອງນົງມານຳກັນ ພີ່ນ້ອງເອີຍເນາະ. ສະບາຍດີເດີຫຼາຍເດີ. ໂດຍ ສະບາຍດີ. ນ້ອງນົງ ນ້ອງລິງ ອັນນີ້ມັນເປັນດິນຈັດສັນບໍ່ນ້ອງ? ບໍ່ ຄືເຮົາເປັນຂອງຕົວເອງເລີຍ. ກະມັນກະດິນຈັດສັນ ກະເຮົາຊື້ເອົາຫັ້ນແຫຼະ. ແຕ່ກ່ອນ ຄວາມໝາຍເທົ່າໃດ ອັນເຈົ້າຊື້? ໂອ້ ກໍພໍຊື້ຕັ້ງແຕ່ເຫິງແລ້ວ ຕັ້ງແຕ່ເຂົ້າເງິນບາດພັນລະໜຶ່ງ. ຊິບໍ່ແພງ ດອກ ດິນຈັດສັນລະດັບພຸ້ນລະ ກໍຊິບໍ່ແພງ. ອັນນີ້ມັນເປັນທາງຕັດໄປໃສ? ບ້ານຫຍັງ? ບ້ານກຸຊຸງ. ບ້ານກຸຊຸງ. ໜອງບວກກຸຊຸງ. ເຄີຍໄປບໍ່? ອັນນີ້ ບໍ່ເຄີຍ ສຸດແຕ່ສ່ຳນີ້ແຫຼະ ກໍຄືຊິສຸດຢູ່ນີ້ແຫຼະ ເບິ່ງຄັກແລ້ວ. ບໍ່ ໄຫວຢູ່ບໍ່? ເຮືອນ 14 15 ຕົ້ນພຸ້ນໃດ. ມີບໍ່ ມີກູ້ຢູ່ບໍ່? ເທົ່າໃດ? ບໍ່ແກ້ວລາວປ່ອຍເທົ່າໃດ? ແສນລະ 20. ແສນລະ 20. ແສນລະ 20 ອ້າຍບໍ່ຫຼາຍ ລາວເອົາແສນລະ 5,000 ພໍ ແສນລະ 5,000 ພໍ. ເພິ່ນຊິແລ້ວເຮືອນຫຼາຍຕື້ ຈັກຮ້ອຍເດ້ບາດນີ້ ເປັນຕື້ພຸ້ນແຫຼະເນາະ. ກະປານນັ້ນຕິ ບໍ່ຮອດດອກເນາະ ປະມານ 600-700 ນີ້ກໍໜ້າຈະແລ້ວຕິບໍ່? ປະມານນີ້ແຫຼະ. ຕື້ໄດ໋ເຮີ້ຍ ເຫັນນ້ອຍໆ ແບບນີ້ນະ. ບໍ່ນ້ອຍເດ້ ບໍ່ໄດ້ນ້ອຍເດ້ອັນນີ້ນະ. ໃຫຍ່ເດ້ນີ້. ບໍ່ມີຄຳວ່ານ້ອຍເລີຍ. ມັນອັນນ່າ ຄືແບບແນວແນມເຫັນເຮົາໄລ່ອອກມານີ້ ແຕ່ວ່າງາມ ງາມຄັກຢູ່. ຢູ່ ແຕ່ວ່າເພື່ອເຄື່ອງຕົກແຕ່ງເດ້ ປະຕູປ່ອງຢຽບ ປ່ອງຢຽບ ມັນຕ້ອງມີແກ້ວແມ່ນບໍ່? ເຮືອນລະດັບນີ້ແລ້ວແມ່ນບໍ່? ຖາມແຫຼະ ຖາມນ້ອງເພິ່ນ ເຮັດ ແບບໃດ ມີແບບບໍ່ໃນໂທລະສັບ? ເຮັດຈັກເດືອນຈັກປີແລ້ວນີ້? ເຮັດແຕ່ດົນແລ້ວບໍ່? ຕັ້ງແຕ່ເຫິງແລ້ວ. ຈັກປີແລ້ວ? ຕັ້ງເສົາໄວ້ເຮັດປະມານ 2 ປີ. 2 ປີແລ້ວ. 2 ປີ. ແຕ່ຫຼັງຄານີ້ມຸງປີໃດນີ້ແຫຼະ? ປີແລ້ວ ປີນີ້ ປີນີ້ບໍ່ ຫຼືປີແລ້ວນີ້ແຫຼະ ເພາະວ່າປີນີ້ກໍຫາກະເດືອນ 5 ເດືອນ 6 ປະມານປີແລ້ວ. ທີ່ເຮົາໄປມື້ວານນີ້ນະ ໄປເຮືອນແມ່ເຖົ້າ ເຮືອນກົກເຮືອນເຄົ້າ ເຮືອນມູນ. ແມ່ນ ເຮືອນມູນເຮືອນມັງເພິ່ນ. ແລ້ວອັນນີ້ນ້ອງເພິ່ນເປັນເຮືອນທີ່ເຮັດນຳກັນກັບຄອບຄົວນະ. ໂດຍ ທັງພໍ່ແມ່ເຮັດນຳກັນ ແຕ່ວ່າກໍໂອເຄ ງາມເດ້ ຄັກຢູ່ ພີ່ນ້ອງ ສົມຄວນຢູ່ ເບິ່ງຊົງເຮືອນແລ້ວກໍໄດ້ ກວ້າງຂວາງ ພີ່ນ້ອງເອີຍ. ດິນກໍຊິພໍໆກັບດິນນ້ອງກິກເນາະ ນິວເນາະ. ໂດຍ ໂດຍ. ກວ້າງສ່ຳນີ້ບໍ່? ບໍ່ ແຕ່ວ່າອັນນີ້ຊິຍາວກວ່າ. ອັນນີ້ຍາວຢູ່ ຊິຍາວກວ່າ. ໜ້ານີ້ປະມານ 20 ຢູ່. ຊິຍາວກວ່າພໍສົມຄວນຢູ່. ດິນນ້ອງກິກຫາຢູ່ແບບແຄມທາງເລີຍຫວາ? ແຄມທາງກໍແຕ່ທາງນ້ອຍໄດ໋. ທາງນ້ອຍ ທາງນ້ອຍ ທາງໄປນານະ. ທາງໄປນາ. ໂອເຄ ເອົາ ເວົ້າແລ້ວລະ. ຮະ? ແຕ່ອັນນັ້ນເອົາມາໃຫ້ຜູ້ສາວເວົ້າໃຫ້ໄດ້ ອັນນັ້ນນະ. ອໍ ເອົາມາໃຫ້ລາວເບິ່ງນະ. ເອົາ ໄດ້ອັນຊື້ນ້ຳຫອມ ຊື້ອັນນ້ຳຫອມໄອວິນ ເຄີຍເຫັນບໍ່? ເຄີຍເຫັນບໍ່? ເອົາມາໃຫ້ເລືອກເດີ ໃນນີ້ມັນມີສອງຢ່າງ ເຈົ້າຊິເລືອກເອົາຕົວໃດ? ຕ້ອງໃຫ້ລາວເບິ່ງກ່ອນ ເອົາໃຫ້ລາວເບິ່ງກ່ອນ ໃຫ້ລາວເບິ່ງ ພ້ອມແລ້ວ ປິດຕາກ່ອນເລີຍ. ໂອ້ຍ ທຳມະດາ ມີໃຫ້ປິດຕົກປິດຕາ. ຮະ? ສະເຕັບ ສະເຕັບ. ພ້ອມແລ້ວບໍ່ລະ? ໃຫ້ເປີດເອງກໍໄດ້ ໃຫ້ເຈົ້າເປີດເອງກໍໄດ້. ອະໄລເນຍ ມີງູບໍ່ຈັກ? ບໍ່ມີ. ໂອ້ຍ ງາມບໍ່? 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 ເຈົ້າຢາກໄດ້ຕົວໃດນີ້? ໂອ້ຍ ຂ້ອຍເບິ່ງຄັກແລ້ວ. ເອົາ ຢ່າພາໃຫ້ລາວເລືອກກ່ອນ. ຊິໃຫ້ໄດ້ບໍ່? ບັດລາວຊີ້ໃສ່ນ້ຳຫອມ. ນ້ຳຫອມ ໃຫ້ໄດ້ບໍ່? ບໍ່ ໃຫ້ໄດ້ ເຈົ້າກໍສີດໃຫ້ລາວ. ເອີ ໃຫ້ສີດ ໃຫ້ແບ່ງກັນສີດໄດ້ຢູ່. ໂອ້ຍ ບໍ່ ແມ່ນເດ້ ຕົວນີ້ອ້າຍຂ້ອຍປັນໃຫ້ເດ້ຕົວນີ້. ລອງບໍ່? ລອງສີດບໍ່? ດຽວຊິສີດໃຫ້ເບິ່ງ. ເອີ ລອງ. ອ້າຍຫັ້ນ ອ້າຍເປັນຄົນເອັຟ. ໂດຍ. ອ້າຍເອັຟໄດ້ແຫຼະ ເພິ່ນເລີຍຂໍຊື້ຕໍ່. ບໍ່ຮູ້ວ່າໃຈເພິ່ນຄິດຫຍັງ ອ້າຍກໍບໍ່ຈັກ. ຮູ້ບໍ່ເປັນຫຍັງ ຂາຍຕໍ່? ອ້າຍກໍໄດ້ ເອົາຕໍ່ກໍເອົາວ່າ. ມັນມີຂອງດີເດ້ ເພິ່ນຢາກໄດ້. ເດີ ຂໍອະນຸຍາດເດີ ສີດໃສ່ນີ້. ສີດໃສ່ໃຈໄດ້ບໍ່? ມັນອອກເບິດໄດ໋. ໂອ້ຍ ເມື່ອຍເດ້. ເປັນໃດ ຫອມບໍ່? ມາ ສີດໃຫ້ນ້ອງນົງນຳແດ່. ຫອມບໍ່? ເພິ່ນໃຫ້ສີດໃສ່ຂໍ້ຕໍ່ ຖືກແລ້ວ. ໃສ່ນີ້ ໃສ່ຄໍກໍໄດ້. ຫອມບໍ່? ລະມຸນ. ນ້ຳຫອມໂຕໃໝ່. ນ້ຳຫອມໂຕໃໝ່. ນ້ຳຫອມໂຕໃໝ່ຂອງອ້າຍເພິ່ນ ພີ່ນ້ອງເອີຍ. ກະຄັກຢູ່ເດ້ ສົມຄວນຢູ່. ບໍ່ ແບບຄົນງາມໄດ້ມາຖືກັບກິ່ນນ້ຳຫອມແບບນີ້ຫັ້ນນະ ແບບໜ້າຫຼົງໄຫຼເລີຍເດ້. ປົກກະຕິໃຊ້ນ້ຳຫອມແບບໃດຊັ້ນລະ? ໃຊ້ນ້ຳຫອມ ວິນທາກັນ ແຕ່ມັນເປັນແບບກ່ອງສີໂບໂບຂອງຜູ້ຍິງຫັ້ນນະ. ໝວດເຮົາ ໝວດເຮົາ. ແມ່ນແຫຼະ ແບບລຸ້ນເກົ່າເດ້ ລຸ້ນເກົ່າ. ແຕ່ວ່າຂອງເຮົາເປັນກິ່ນຜູ້ຊາຍ. ສີຟ້າບໍ່ ຂອງເຈົ້າສີດຳ? ສີດຳ. ຂອງອັນນີ້ບໍ່ ຂອງວິນນີ້ບໍ່? ແມ່ນ ແຕ່ວ່າລຸ້ນເກົ່າພຸ້ນມາຈາກສີ ອັນນີ້ເຄີຍເຫັນແຫຼະ ເຄີຍຮູ້ແລ້ວບໍ່? ເຫັນລາວໂຄສະນາຢູ່ແມ່ນບໍ່? ແມ່ນ. ແຕ່ຍັງບໍ່ໄດ້ສຳຜັດ ບໍ່ມີເງິນຊື້. ແລ້ວແຕ່ເຈົ້າໄດ໋. ເອົາໄດ້ໄໝນີ້ ໃຫ້ເລືອກໄດ້ນີ້ນະ. ເອົາ ລາວເລືອກແລ້ວ. ດຽວເອົາໃຫ້ເອງກໍໄດ້. ແລ້ວແຕ່ ເອົາໃຫ້ສີດເລີຍເດ້. ແລ້ວແຕ່ເດ້. ບໍ່ ໂຕນີ້ມັນລິມິເຕັດເດ້ໂຕນີ້ ອ້າຍລີເອົາໃຫ້ຫັ້ນນະ ກໍເລີຍເອົາ. ຂ້ອຍເອົາໃຫ້ເດ້ ຂ້ອຍໃຫ້ເດ້. ຜູ້ນີ້ແຮງຍຸ ຜູ້ນີ້ແຮງຍຸວ່ານີ້ ເອົາ. ເຈົ້າລີວ່າແຫຼະ ຕອນຊື້ກໍຍຸໃຊ່ຕິ. ແມ່ນບໍ່? ນິວໄດ້ຍຸໃຫ້ຊື້ເດ້. ອັນນີ້ມັນເປັນ ມັນມີກ່ອງດຽວຫັ້ນນະ ເອົາໄວ້ສີດເບິດທີ. ເອົາ ອັນນັ້ນບໍ່ແມ່ນມີດຽວບໍ່? ໂຕໃດ? ໂຕນີ້ກໍໄດ້ຢູ່ ເພາະວ່າມັນກໍເປັນຂອງແມ່ຍິງເດ້ ເຮົາກໍບໍ່ໄດ້ໃຊ້ຫັ້ນນະ. ເອົາບໍ່? ເອີ ກໍເອົາ. ເອີ ກໍເອົາ ເອີ ແຫຼະເນາະ. ອໍ ສ້ອຍ ອັນນີ້ລາວພັນກວ່າບາດ ພໍໄດ້ຫຼາຍ. ພັນກວ່າບາດໄດ້ນີ້ນະ. ສ້ອຍຫັ້ນໃດ໋ ມີບໍ່ໃນຄໍ? ຂໍໂທດເດີ ບໍ່ມີ ບໍ່ມີຊ້ຳເດພີ່ເອີຍ. ພໍດີເລີຍໄດ໋ນີ້. ເບິ່ງໃຫ້ເບິ່ງແດ່ ສີຫຍັງອະ? ສີຊົມພູໄດ໋. ໂອ້ ມັກບໍ່? ໂອ້ຍ ງາມພ້ອມໄດ໋ນີ້ຫັ້ນເດ້. ງາມບໍ່? ງາມຄືກັນເຈົ້າຂອງຫັ້ນແຫຼະ. ມັກບໍ່? ມັກຂ້ອຍບໍ່? ມັກຄືຂ້ອຍ. ພີ່ບໍ່ທຳມະດາເດ້. ໂອ້ ວ່າຫຍອກເດີ ພໍ່ແມ່ພີ່ນ້ອງເດີ. ບໍ່ແມ່ນດອກ ອ້າຍເບິ່ງບໍ່ຫຍອກແລ້ວ ບໍ່ໄດ້ຫົວ ບໍ່ຫຍອກແລ້ວ ບໍ່ແມ່ນແລ້ວ. ເປັນສ້ອຍແບບມີເພັດອີກເດ້ນະ. ງາມໆໆເດ້. ດຽວຊິເອົາໂຕນີ້ໃຫ້ເດີ. ໂຕນີ້ອັນອ້າຍຂໍເອົາເມືອເດີ. ບໍ່ ໂຕນີ້ບໍ່ໄດ້ອີ່ຫຼີ ລູກພີ່ປັນໃຫ້ເດ້. ດຽວໄວ້ມີໂອກາດຊິເອັຟມາໃຫ້ອີກກ່ອງໜຶ່ງເດີ. ໂຕນີ້ມັນຫາຊື້ຍາກນະພໍ່ແມ່ພີ່ນ້ອງ ມັນຕ້ອງຄົນດວງດີເທົ່ານັ້ນຈຶ່ງຊື້ໄດ້. ເວົ້າອີ່ຫຼີເດ້ນີ້ ເພາະຄັນມັນມີຂາຍທົ່ວໄປນະ ເອົາໃຫ້ໄດ້ສະບາຍນະ ສ່ຳນີ້. ອ້າຍບໍ່ໄດ້ເຄີຍເອັຟໃດ໋. ແມ່ນ ບໍ່ເຄີຍເອັຟ ພິມໄປຫຼິ້ນໆນີ້ຊິວ່າໄດ້ເສີຍ ແຕ່ມັນບໍ່ຕິດອ້າຍ. ລອງເບິ່ງແລ້ວ. ກະຕັ້ງຢາກໄດ້ຢູ່ແລ້ວຫັ້ນນະ. ອີກຢ່າງກໍເປັນຂອງລູກພີ່ ບັດນີ້ມັນເປັນຂອງແລໄດ໋. ນີ້ແຫຼະ. ກົດໄດ້ເດ້ເຮີ້ຍ. ບໍ່ຮູ້ໄດ້ ກໍຄ່ອຍໄດ້ ຂາດໄດ້ເຮີ້ຍ. ຂາດໄດ້ເນາະ. ໂອ້ຍ ຄ່ອຍໄດ້. ໂອ້ ງາມໄດ໋ ງາມໄດ໋. ງາມເດ້. ງາມແທ້ງາມວ່າ. ຄົນໃສ່ແບບໃສ່ກັບຄົນງາມມັນຊິງາມແຫຼະ. ລອງແນວໃດນີ້ ຊິໃສ່ເອງບໍ່ ຫຼືວ່າໃຫ້ຂ້ອຍໃສ່ໃຫ້? ອານົງໃສ່ໃຫ້ກໍໄດ້. ໃຫ້ອານົງໃສ່ໃຫ້ກໍໄດ້. ໂອ້ ງາມແທ້ໆໄດ໋. ຄົນລົດຂາວເນາະ ໄປໃສ່ໃນລົດ ເຫຼື້ອມມາບາດນີ້. ມັນເປັນທອງແດງ. ເບິ່ງຫາ ເບິ່ງຫາ. ໂອ້ຍ ຄືເລີຍຫຼາຍເອີຍ. ງາມ. ຂໍໂທດເດີ ແມ່ນງາມອີ່ຫຼີເດ້ ບໍ່ແມ່ນເວົ້າເດ້. ເອີຍ ເສຍແຕ່ອານົງໃສ່ໃຫ້. ອ້າວ. ອານົງເປັນແຟນລິງ. ບໍ່ ໄປເມືອ ໄປນຳກັນຕະຫຼອດ. ເຈົ້າ ເມືອ ເບິດສິດແລ້ວບໍ່? ໄປເມືອກ່ອນເດີ. ເບິ່ງຫາ ເບິ່ງຫາ ອາເລນະ ເບິ່ງ ຂໍໂທດເດີ. ເອີຍ ອຸ້ຍ ງາມແທ້ໆເດ້ ອັນນ່າ. ພໍດີເຂົ້າກັນເລີຍເນາະ. ເອີຍ ເຂົ້າກັນເລີຍເນາະ. ເຈົ້າເບິ່ງຄັກໆດູ ເຈົ້າມາເບິ່ງດູ ເຈົ້າເບິ່ງດູ ເຈົ້າເບິ່ງດູ. ໂອ້ ງາມເວີຍ. ສ້ອຍບໍ່? ຄົນ. ວ່າກໍຄັກອີ່ຫຼີເດ້ອ້າຍ ຄັກວ່າ ອ້າຍວ່າຄັກເດ້. ໂດຍ. ບໍ່ ແບບລາວຂາວເດ້. ວ່າແຫຼະ ຄົນງາມໃສ່ຫຍັງກໍງາມຫັ້ນແຫຼະ. ເຂົ້າທ່າເລີຍສ້ອຍ. ໂດຍ. ຜູ້ນັ້ນມີແລ້ວ ຜູ້ນະ ມີແລ້ວ. ບໍ່ມີ ດຽວຂ້ອຍຊື້ໃຫ້ກໍໄດ້. ບໍ່ໄດ້ເຈາະ. ມີ ເຫຼືອແຕ່ຫູເພິ່ນວ່າເດ້. ຜູ້ອະນຸງ ເຫຼືອແຕ່ຫູ. ດຽວຂ້ອຍໄປຫາຊື້ແຖວຕະຫຼາດນັດມາໃຫ້. ຄຳ ສີຄຳສັ່ງເສື້ອ ພໍດີມັນກັດຫູ. ເອົາ ປົກກະຕິຫັ້ນນັ້ນ 99% ອັນນີ້ 100 ເອົາ 100 ປາຍ 100 ປາຍເປີເຊັນ. 100 ກວ່າບາດບໍ່? 100 ກວ່າບາດ. ພຣີມຽມ. ເປັນແນວໃດເຮືອນເຈົ້າ? ຊ່ວງນີ້ດຳເນີນການເຮັດຫຍັງແດ່? ເຮັດຫ້ອງນ້ຳ. ກຳລັງເຮັດຫ້ອງນ້ຳບໍ່? ເຮືອນນີ້ແມ່ນຢຸດກ່ອນບໍ່? ເຮັດຫ້ອງນ້ຳແລ້ວກະ ເຮັດຫ້ອງນ້ຳແລ້ວກະ ຄັນມີເງິນຕໍ່ມາກະຊິກໍ່ ເພາະວ່າຊື້ເຄື່ອງມາໄວ້ແລ້ວ. ຊິກໍ່ ຕອນນີ້ຫາແບບ ດິນຈີ່ລາວມີແລ້ວເດ້. ໂອ້ ດິນຈີ່ ປູນກໍມີແລ້ວແມ່ນບໍ່? ມີປູນ ມີດິນຈີ່. ຄັນວ່າຄືກໍລະນີວ່າເຮືອນທຸກເຈົ້າແລ້ວນະ ແມ່ນເຈົ້າກໍຊິຍ້າຍອອກມາພີ້ບໍ່ລະ? ຍ້າຍອອກມາຢູ່ພີ້ເບິດເລີຍ. ຢູ່ເຮືອນຫຼັງນັ້ນ ຝົນຕົກກໍແບບມັນໂຫ ມັນຖີບຫັ້ນນະ ບໍ່ມີ. ມັນກໍເຮືອນຫຼາຍປີແລ້ວ ເຫັນເຮືອນນ້ອງເພິ່ນເມື່ອວານນີ້ກໍ ເປັນປູນຍາວ. ຕີເຂົ້າເປັນຮ້ອຍແລ້ວຍັງ. ອັນພໍ່ເຖົ້າແມ່ເຖົ້າຍັງບໍ່? ພໍ່ຂອງພໍ່ນະເສຍແລ້ວ ແລ້ວກໍແມ່ຂອງພໍ່ນະເສຍແລ້ວ ແຕ່ວ່າຂອງແມ່ນະ ແມ່ເຖົ້າຍັງຢູ່. ຍັງຢູ່ເຮືອນຫັ້ນບໍ່? ຢູ່ສະຫວັນ ແມ່ເປັນຄົນສະຫວັນ ແມ່ເຖົ້າຢູ່ສະຫວັນ. ອັນນີ້ນະແມ່ນເຮືອນປູ່ຍ່າເຈົ້າ. ແມ່ນ. ເຮືອນທາງແມ່ຂອງພໍ່. ແມ່ນ. ອໍ ເຮືອນທາງແມ່ ເອີ້ນປູ່ຍ່າບ້ານເຮົາເນາະ. ໂດຍ. ເອີ້ນປູ່ກັບຍ່ານະ ແຕ່ວ່າງ່າຍ ຕອນນີ້ໃຫ້ມີແຕ່ຊຸມຄອບຄົວຊຸມເຈົ້າໃຫ້ຢູ່ຫັ້ນຊື່ໆ ກັບພໍ່ກັບແມ່ກັບເອື້ອຍນ້ອງເນາະ. ແລ້ວກະຕອນນີ້ລະແມ່ນຄືອະນາຄົດນ້ອງນະ ພີ່ນ້ອງເອີຍ ກໍແມ່ນແລ້ວ ແລ້ວກໍແມ່ນຍ້າຍອອກມາພີ້ ແຕ່ວ່າຢູ່ຫັ້ນມັນກໍຄືຕາມທີ່ອ້າຍໄປມື້ວານນີ້ ມັນກໍຮູ້ສຶກວ່າມັນແອອັດເນາະ. ແມ່ນ. ມັນແບບ ອັນນ່າ ເຮືອນມັນຕິດໆກັນຫັ້ນນະ. ແມ່ນ. ແລ້ວມັນກໍ ສະຫວ່າງສະຫວາຍ. ຢູ່ນີ້ແລ້ວມັນແບບວ່າ ສຽງແມງກະເດຮ້ອງຍາມແລງ ແມງກະເດເດ້ ບ້ານອ້າຍເອີ້ນ. ມັນເປັນແມງຈັກຈັ່ນບໍ່? ຮະ? ແມງຈັກຈັ່ນບໍ່? ແມງຈັກຈັ່ນກໍຍັນໆໆ. ອັນນີ້ມັນເປັນໂຕແບບໃດອ້າຍ? ໂຕໃຫຍ່. ໂຕນີ້ຮະ? ແມ່ນ ໂຕໃຫຍ່ໆນະ. ໂອ້ຍ ຢາກເປັນຍຸງເດ້ເນາະ. ຕາຍໄດ້ຄັນເປັນຍຸງຫາ ເຫັນບໍ່? ເຈົ້າຊ່າງຢາກເປັນແທ້ເນາະ. ເປັນ ຄັນເປັນຫຼັງຄາຫຼັງຫຍັງ ພໍມຸງຫຍັງໃຫ້ໄດ້ຊິໄຄຢູ່. ເປັນຍຸງຕາຍບາດດຽວລາວເຮັດນະ ເຫັນບໍ່? ຮຽບຮ້ອຍເລີຍເຫັນບໍ່? ຄົນລະສີໜ້ອຍເນາະ. ເປັນໄດ້ມື້ຄຸຍນຳແມ່ແລ້ວບໍ່ມື້ຄືນນີ້? ເມືອແລ້ວ. ໂຕ ລາວວ່າແນວໃດນີ້? ລາວໄຫວຢູ່ບໍ່ ທອງ 10 ບາດລາວວ່າ? ທອງ 10 ບາດບໍ່? ໄດ້ຢູ່ອ້າຍ ອັນທອງເກ້ ທອງຕະຫຼາດນັດບໍ່? ທອງຕະຫຼາດນັດໄດ້ຢູ່ ທອງເກ້ ເອົາຢູ່ບໍ່? ຢ່າມັນ ອັນນີ້ມັນກັດ ມັນຊິກັດຄໍແລ້ວຂອງເກ້ ເຮົາກໍບໍ່ໃສ່ເລີຍ. ເອົາໄວ້ໂຊບໍ່? ເອົາໄວ້ໂຊ ເກັບໄວ້ມັນກໍລອກແລ້ວວະ. ບໍ່ລອກ. ເຈົ້າບອກແລ້ວແມ່ ເຈົ້າໃສ່ອັນນີ້ໃຫ້ລາວເດ້ ຫ້າມຖອດເດີ ຊັ້ນດອກ. ຫ້າມຖອດເດີ. ໂອເຄໄດ້ ຄັນມັນບໍ່ຮ້ອນກ່ອນ. ບໍ່ແມ່ນເຮົາໃສ່ໃຫ້ເດ້ ອານຸງເປັນຄົນໃສ່ເດ້. ອັນນັ້ນແຫຼະ ອາດຈະວ່າມັນບໍ່ຢາກຄັກປານໃດ. ຫຼືວ່າໃຫ້ຂ້ອຍໃສ່ໃຫ້ໃໝ່ບໍ່? ຍັງບໍ່ທັນເລີກ ຍັງບໍ່ທັນເລີກ ປົກກະຕິແລ້ວວ່າເຮີ້ຍ ມັນກະຊັ້ນຊິດໂພດ ຄືມື້ວານນີ້ອ້າຍເວົ້າຢູ່ ມາອ້າຍຍັງບໍ່ທັນເວົ້າຫຍັງ ລະບຸ້ມໆເລີຍທາງນີ້. ແມ່ນບໍ່? ເອົາ ພໍ່ແມ່ເມືອແລ້ວບໍ່? ອອກເມືອໄປແລ້ວ. ໃຜຢູ່ນີ້ຊະ? ບໍ່ຢ້ານຄົນມາລັກບໍ່? ບໍ່ຢ້ານ. ຂ້ອຍຊິມານອນເຝົ້າໃຫ້ເດີ. ມາເຝົ້າເລີຍ ຍຸງກໍຫຼາຍ. ຈຳເປັນແລ້ວ ຈະເຮັດແນວໃດ? ເພື່ອເຈົ້າ ຂ້ອຍເຮັດໄດ້ທຸກຢ່າງ. ເຈົ້າຊິມານຳບໍ່? ຮະ? ເຈົ້າຊິມາຢູ່ນຳບໍ່? ເຈົ້າຊິມາບໍ່? ຢ້ານຍຸງຄົບ. ຢ້ານຍຸງ. ຍຸງຫຼາຍເດ້. ມີຢູ່ມຸ້ງໜ້ອຍເນາະ ວີໃຫ້ເບິດຄືນ. ກໍຊິວີໃຫ້. ແຕ່ວ່າງາມ ອ້າຍມັກຊົງເຮືອນເຈົ້າງາມແຮງ. ໂມເດີນ ແບບວ່າຂະໜາດໃຫຍ່ນະ ຈັກຊິແມ່ນຂະໜາດສ່ຳໃດ. ຫຼາຍຄົນ ນ້ອງອີກສອງ ພໍ່ແມ່ອີກ ແລ້ວກະແມ່ເຖົ້າກໍບາງເທື່ອລາວກໍມາຢູ່ພີ້ ແມ່ຂອງ ແມ່ຂອງແມ່ທີ່ຢູ່ສະຫວັນຫັ້ນ. ລາວໄປໆມາໆ. ເຮັດເອງເລີຍບໍ່ນີ້ ຫຼືວ່າແບບ ມີສ້າງມີຫຍັງ? ມີສ້າງ. ມາຕົ້ນມາໂຕທຸ່ມໃສ່ຕອນກໍ່ນີ້ແຫຼະ. ທຸ່ມໃສ່ເລີຍ. ເບິດແລ້ວບໍ່ຕອນນີ້? ຍັງທັນລະກໍ່. ແຕ່ທຸ່ມໃສ່ແລ້ວກະບັດທາສີແລ້ວບໍ່ມີສີທາ. ບໍ່ມີສີທາ. ເຮັດໃດເດ້ບາດນີ້ອ້າຍ ພໍມີຢູ່ບໍ່? ບໍ່ອ້າຍ. ຫຶ? ພໍມີຢູ່ບໍ່? ເທົ່າໃດແຫຼະ ເອົາເທົ່າໃດ? ປະມານເທົ່າໃດຫັ້ນ? ບໍ່ຮູ້ ຖ້າໂທເງິນ ບໍ່ເຄີຍເຮັດເງິນຈັກເທື່ອ. ຊິກູ້ເທົ່າໃດກໍບໍ່ຢູ່ ແສນລະ ເທົ່າໃດ? ແສນລະ 20. ແສນລະ 20 ລ້ານໜຶ່ງ 200,000. ໂອ້ຍ ເຮັດແນວໃດບາດນີ້ ເງິນຊິຕື່ມນ້ຳມັນລົດກໍຍັງບໍ່ມີແລ້ວດຽວນີ້. ເອົາ ອັນນີ້ ຢາກນ້ຳຢູ່ພໍດີ. ເອີ ໄປ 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 ໂອເຄ ໄປ. ບໍ່ມີນ້ຳ. ນີ້ ມີຢູ່ບໍ່ຜູ້ບ່າວ? ຖາມນ້ອງນິວເດີ. ໄປ ເຮົາມາເບິ່ງເຮືອນນ້ອງຫຼ້າເພິ່ນກ່ອນ ຂໍອະນຸຍາດເຂົ້າມາເບິ່ງກ່ອນ. ແກະເອົາໄດ້ນີ້ ປະຕູຣີໂມດບໍ່? ຣີໂມດມືອັດຕະໂນມັດ. ອັດຕະໂນມື ອັດຕະໂນມືໂຕນີ້. ເປີດປະຕູແລ້ວ. ໂອ້ ດຽວໆ ໄປ ຂໍອະນຸຍາດເດີ ຂໍເຂົ້າເບິ່ງແດ່. ເປັນແນວໃດ? ເຈັບກະເພາະບໍ່? ກິນຫຼາຍແສບທ້ອງ. ປະໄວ້ນີ້ແຫຼະຊະ. ໂອ້ ເສຍໃຈເດ້. ຜູ້ສາວບໍ່ເອົາເດີ. ເອີຍ ມາແມ່ ນ້ອຍໃຈແລ້ວເດ້ຫາ ເຮັດແນວໃດບາດນີ້? ເອີຍ ໂອ້ຍ ຢອກຊື່. ໂອເຄ ໂອເຄ. ມີຫຍັງອີກ? ມີຄອກໝູນຳບໍ່? ເອີ ຄັກເນາະ. ຄອກໝູບ້ານລາວ. ບ້ານລາວ. ບ້ານລາວ ບໍ່ດຸດອອກບໍ່ນີ້? ຄືເຫັນວ່າແມ່ເພິ່ນກໍລ້ຽງໝູຢູ່ແມ່ນບໍ່? ປຸ ອຸ້ຍ ນີ້ ສາມໂຕ. ປິ່ນ ສາມໂຕ ມີສອງໝູໃຫຍ່. ໂດຍ ອັນນີ້ເປັນເຮືອນນ້ອງຫຼ້າເພິ່ນ ພີ່ນ້ອງເອີຍ ກະເປັນເຮືອນສະໄຕໂມເດີນ ຫຼືວ່າບ້ານເຮົາເອີ້ນໝາຫອນ ໝາແງນ. ໝາຫອນ. ປະມານ ເດ້ ຫ້ອງນ້ຳ. ທາງນີ້ຫ້ອງນ້ຳ ທາງ ໃຜເຮັດ? ພໍ່ເຈົ້າເຮັດເອງເລີຍບໍ່? ຈ້າງ. ຂ້ອຍກໍເປັນໄດ້ ເຈົ້າບໍ່ຈ້າງຂ້ອຍບໍ່? ເຮັດເປັນບໍ່? ເຮັດເປັນ ລອງເຮັດເບິ່ງ. ມື້ອື່ນບໍ່ອ້າຍ? ເປັນກໍຍັງຊິຈ້າງຢູ່ບໍ່? ບໍ່ໄດ້ຈ້າງດອກ ເຮັດຟຣີ ເຮັດຟຣີ. ເຮັດຟຣີເລີຍເນາະ. ເດ້ ບາງທີເນາະ ໄດ້ມາຂໍເຂົ້າຫ້ອງນ້ຳນຳນ້ອງເພິ່ນນະ ບາງທີມີເຄສແຖວນີ້ນະ. ພໍດີໄດ້ມາແວ່ໄດ້ເນາະ ມື້ໜ້າມື້ໃນ. ໂອເຄ ໄປ ໄປເບິ່ງ ພາອ້າຍໄປເບິ່ງນີ້ ເຮັດຮອດໃສຈັ່ງໃດ. ກຳລັງເລີ່ມມື້ນີ້ເລີຍ ຊ່ຳບໍ່ຈັກປຽກໆຢູ່. ແມ່ນ ຫາກະເຮັດມື້ນີ້. ເອີ ມື້ດຽວບໍ່ໄດ້ສ່ຳນີ້? ໂອ້ ເກັ່ງເວີຍ. ສອງຫ້ອງ. ຫົວໃຈເຈົ້າໄດ້ມີຈັກຫ້ອງ? ມີຫ້ອງດຽວ. ຢູ່ນຳໃຜເດີນີ້? ບີ ໃຈເຢັນໆ ມີໃຈຫ້ອງດຽວ. ແມ່ນຫັ້ນລະ ແຫ້ງ. ແຫ້ງແລ້ວ. ໂອ້ ຍັງເດ້ ຫາກະເທແລ້ວ ຫາກະເທແລ້ວ. ຫ້ອງນ້ຳນ້ອງລິງລິງ. ແຕ່ວ່າຂະໜາດບໍ່ໃຫຍ່ປານໃດເນາະ. ເພິ່ນຄືເອົາມາໄວ້ຂ້າງໄງ ໄດ້ຄືກັນບໍ່? ບໍ່ໄດ້ຄາຫຍັງ. ບໍ່ຄາບໍ່? ໄດ້ຄືກັນ ແຕ່ວ່າບາງຄົນເຮົາກະແບບບໍ່ຢາກໃຫ້ເຫັນນີ້ຫັ້ນນະ. ແມ່ນ ເຮົາເຊື່ອງໄວ້ກໍມີ ເຊື່ອງໄວ້ເນາະ. ແຕ່ວ່າ ດິນ ອັນນີ້ເພິ່ນບໍ່ຮູ້ວ່າເນື້ອທີ່ລາວອາດຈະບໍ່ພຽງພໍປານໃດ. ອ້າຍເບິ່ງ ຫຼືວ່າຈັ່ງໃດ? ສຸດສ່ຳນີ້ບໍ່ດິນເຈົ້າ? ເດ້ ຕາຂາຫົວ ຂາຫົວ. ໂອ້ ທາງລົງໄປນີ້ບໍ່ແມ່ນແມ່ນບໍ່? ຕົວນີ້ບໍ່ແມ່ນ ຂອງປ້າຂອງລຸງ. ແລ້ວກໍອ້ອມໄປຫັ້ນ ກໍບໍ່ໄດ້ກວ້າງນະ ພໍດີຢູ່ ດີເອີຍ. ທາງຫຼັງກໍເປັນສວນຄົວໜ້ອຍເນາະ. ແມ່ນໆໆ ໄດ້ຢູ່ນີ້. ບັດນີ້ແຫຼະ ບັດແລ້ວເຮົາກໍເຮັດອັນສວນຜັກວ່າ. ພໍດີແລ້ວນີ້ ສວນຜັກອີ່ຫຍັງ ເຮັດເຜົາຖ່ານບໍ່? ແມ່ນ ເຜົາພໍໄດ້ໃຊ້ດີກວ່າກິນຫັ້ນນະ. ເຜົາໃຊ້ຊື່ໆ. ໃຜເຜົາ ເຈົ້າບໍ່? ແມ່. ແຕ່ວ່າຍັບເຂົ້າໄປນີ້ແມ່ນບ້ານຄົນບໍ່ລະ? ຍັບເຂົ້າໄປນີ້ ແມ່ນ ອັນຢູ່ຫັ້ນນະ ມັນແຕ່ເກົ່າມັນກໍເປັນປ່າໄປແລ້ວ ມັນກໍເປັນບ້ານຄົນໄປແລ້ວ ເຂົາກໍອອກມາຢູ່. ບ້ານໃຫຍ່ອີ່ຫຼີຢູ່ໃສ? ໄກເຕີບບໍ່? ອັນນີ້ກໍບ້ານໜອງເດີ່ນຄືກັນ ແຕ່ວ່າມັນເປັນບ້ານໜອງເດີ່ນນ້ອຍ. ອໍ ຂຶ້ນກັບບ້ານໜອງເດີ່ນຄືກັນນີ້ກໍໄດ້. ເປັນບ້ານນ້ອຍແມ່ນບໍ່? ແມ່ນ. ແຕ່ຄວາມໝາຍວ່າ ບ້ານໃຫຍ່ບ້ານນ້ອຍ. ຄົນຍັງບໍ່ທັນອອກມາຢູ່ຫຼາຍນະ. ໂດຍ ກໍຄ້າຍໆແຖວ ຄືແຖວເຮືອນອ້າຍຫັ້ນແຫຼະ ແຕ່ກີ້ກໍບໍ່ໄດ້ມີໃຜຄົນມາຢູ່ ພໍຢູ່ເດ້ເຮົາວ່າ. ແມ່ນໆ. ມັນແບບບໍ່ໄດ້ວຸ່ນວາຍ. ຄູ່ມື້ນີ້ຫຼາຍເບິດແລ້ວ ຄູ່ມື້ນີ້ຫັ້ນນະ ດຽວກໍເຕັມນີ້ ຈັກໜ້ອຍຫຼາຍປີໄປນີ້. ໂດຍ. ເພາະວ່າໃຜກໍບໍ່ຢາກຢູ່. ດິນນຳນີ້ເຂົາກໍຍັງຊິເຮັດເຮືອນ. ອັນນີ້ຮະ ແມ່ນ ດິນພີ່ນ້ອງເບິດບໍ່? ແມ່ນ ຂອງພີ່ນ້ອງທັງໝົດ. ອັນນີ້ກໍຊື້ຂອງພີ່ນ້ອງ. ອັນນີ້ກໍຊື້ແມ່ນບໍ່? ແຕ່ວ່າຊື້ດົນແລ້ວ. ແມ່ນ. ໂອເຄ ໂອເຄ ປະມານນີ້. ໄປ ໄປເບິ່ງຕົວເຮືອນເຈົ້າຈັກໜ່ອຍ. ຫ້ອງນ້ຳກຳລັງເລີ່ມກໍ່ ພີ່ນ້ອງ ກະຂະໜາດບໍ່ນ້ອຍບໍ່ໃຫຍ່ ພໍດີເຂົ້າ ກຳລັງສ້າງເນື້ອສ້າງໂຕນະ ນ້ອງຫຼ້າເພິ່ນກໍໄດ້. ເອົາ ພີ່ນ້ອງເອີຍ ບໍ່ຍາກ ຕົວນີ້ດຽວໃຫ້ນ້ອງບີ້ກູ້ເງິນມາຊ່ອຍ. ຍອມບໍ່? ຍອມເປັນໜີ້ບໍ່? ຍອມເປັນໜີ້. ເອີ ມີເປັດ ມີເກືອບ ມີໝູເຫັດເປັດໄກ່. ໂອ້ ໂອ້ ມັນກະກວ້າງເຕີບຢູ່ເດ້ນ້ອງໄອ້ຜູ້. ມາເພາະວ່າໄດ້ເມນ ເພາະວ່າ ມັນຍັງຮົກຢູ່ຫັ້ນນະ. ເພາະມັນຮົກຕົ້ນໄມ້ຕົ້ນຫຍັງແລ້ວ ມັນເລີຍຄືວ່າ ຕົ້ນຫຍັງນີ້? ບໍ່ຮູ້ຈັກ. ບໍ່ຮູ້ຈັກບໍ່? ຕັດຖິ້ມບໍ່ຊະ? ຕັດຖິ້ມແລ້ວມາ ເອົາໄປແລ້ວເຮົາກໍມາປູກ ມາເລີ່ມຕົ້ນໃໝ່ກັບຂ້ອຍເດ້ ມາປູກໃໝ່ເດ້. ເອົາໃໝ່ ເອົາໃໝ່ ມັນບໍ່ຄັກກີ້ນີ້ FC ຟັງບໍ່ທັນ. ເອົາກີ້ນີ້ຄາດຊະ ໄອ້ຄາດຊະ ໄອ້ຄາດຊະ ເອົາ. ຕົ້ນຫຍັງອັນນີ້? ບໍ່ຮູ້ຈັກຄືກັນ ມັນແບບໄປຫາຊື້ມາກໍເຫັນເລີຍຫັ້ນນະ. ຕັດຖິ້ມໄດ້ບໍ່ ແລ້ວມາເລີ່ມຕົ້ນໃໝ່ກັບຂ້ອຍ? ໄດ້. ເອີຍ ເອລີ ໂອ້ຍ ເມື່ອຍເດ້. ໂອ້ ມື້ນີ້ນອນຫຼັບຝັນດີເລີຍ. ດຽວຕອນແລງຊິຝັນເອົາເລກອັນຫົກໂຕເດ້. ນີ້ນະ ອອກເຕັນມາກາງນີ້ ນອນເຝົ້າປູນໃຫ້ນ້ອງເພິ່ນນີ້. ມີຢູ່ໃດ໋. ຮະ? ມີຢູ່. ມີເຕັນຢູ່ບໍ່? ມີຢູ່ ຢູ່ເຮືອນ. ສັນຍານມີຢູ່ບໍ່ນ້ອງຢູ່ນີ້? ບໍ່ມີ. ສັນຍານບໍ່? ບໍ່ມີ. ກໍມີ ແຕ່ມັນບໍ່ແຮງ. ກໍພໍໂທໄດ້ ລົມໄດ້ນະ. ພໍໂທໄດ້ຢູ່ບໍ່? ໄດ້ ມີຢູ່ ມີແຕ່ມັນບໍ່ແຮງ. ມີບໍ່ແຮງບໍ່ເປັນຫຍັງ ຄະແນນຂໍແຕ່ມີໃຈກໍພໍແລ້ວ. ເອີ. ໂອ້ຍ ຂ້ອຍຢາກໄປຈາກແຖວນີ້ເດ້. ໄປ ຂຶ້ນໄປເບິ່ງເຮືອນ ໄປ ພາອ້າຍຍ່າງໄປເບິ່ງທາງໜ້າໜ້ອຍໜຶ່ງໄປ ຂໍເບິ່ງແດ່ ເພາະວ່ານ້ອງເພິ່ນກໍວ່າ ພໍດີເລີຍນີ້. ໂອ້ຍ ມາຊ່ອຍນ້ອງລິງໆແດ່ເດີວ່າຊັ້ນ. ໂດຍ. ເພາະວ່ານ້ອງກຳລັງສ້າງເນື້ອສ້າງໂຕ ພີ່ນ້ອງເອີຍ. ເບິ່ງກ່ອນ. ບໍ່ກວ້າງ ແລ້ວກໍບໍ່ຫ້ອມໜ້າເຮືອນ ພໍດີເລີຍ. ທາງເຂົ້າຢູ່ຫັ້ນ. ແຕ່ວ່າ ແມ່ນວ່າເປັນ ມີແຕ່ຊິເຮັດທາງເຮົາທາງນີ້. ແຕ່ວ່າອັນນີ້ ນີ້ມັນກໍເປັນດິນຂອງເຂົາແຫຼະ. ໂຕໃດ? ໂຕນີ້ຮະ? ເນາະ ບ່ອນລົດຈອດນະ. ດິນອີກເຈົ້າໜຶ່ງນະ ທີ່ເຮົາຈອດນັ້ນນະ. ຄັນວ່າຊິເຂົ້າມາເຮືອນນ້ອງອີ່ຫຼີກໍຕ້ອງເຂົ້ານີ້ເດ້ນີ້. ຕ້ອງເຂົ້ານີ້ແມ່ນບໍ່? ແມ່ນ. ບັດແລ້ວພຸ້ນແຫຼະນ້ອຍເນາະ. ຍັງບໍ່ເຮັດທາງເຮົາ. ແລະອັນດິນຈີ່ຈະມີຊ່ຳນີ້ບໍ່ລະ? ແມ່ນ. ແລ້ວກໍຊິສັ່ງມາໃໝ່ເນາະ. ເຮົາກໍບໍ່ຮູ້ຈັກກັບພໍ. ບໍ່ພໍດອກຊ່ຳນີ້ນະ ໄດ້ບໍ່ຫ້ອງໜຶ່ງ. ເອີ ມັນບໍ່ແມ່ນບລັອກເນາະ. ຖ້າບລັອກນະ ແມ່ນ ຖ້າບລັອກນັ້ນນະອາດຈະພໍ. ແມ່ນເລີຍ ແຕ່ວ່າສ່ວນໂຕເຮົາແລ້ວມັກແດ່. ໂມເດີນນີ້ບໍ່? ບໍ່ ມັກເຈົ້າຂອງເຮືອນ. ໂອ້ຍເນາະ. ເອີ ອ້າຍໄປບໍ່ເປັນແລ້ວບັດນີ້. ໂອ້ ງາມແລ້ວແທ້ໄດ໋ ງາມ ງາມ. ເຮືອນນີ້ບໍ່? ຄົນ. ຈັກຕົ້ນ ຈັກຕົ້ນ ຈັກຕົ້ນ? 15 ແມ່ນບໍ່? ນັບເບິ່ງ ນັບເບິ່ງ ນັບເບິ່ງ. ດຽວໆ ຄ່ອຍນັບກໍໄດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 16 ຄົບບໍ່? ເອົ້າ ແຕ່ກໍຖາມໃໝ່ ຖາມໃໝ່ ຖາມໃໝ່ ແມ່ນບໍ່ 16? ແມ່ນບໍ່ 16 ຄົບບໍ່? ແມ່ນ 16 ເສົາ. ຄົບບໍ່ເລີຍ? ໜ້າຈະຄົບຢູ່. ເອີ ຄົບຫຍັງເຈົ້າເວົ້ານະ? ຮະ? ຄົບຫຍັງ? ເສົາ ເສົາ. ໃຈເຢັນລູກພີ່. ບໍ່ ອ້າຍຟັງວ່າຄືວ່າຄົບ ຄົບ ຄົບ. ເສົາອ້າຍ ເສົາເຮືອນ. ເອີ ເສົາເຮືອນ ໂອເຄ ໂອເຄ ໂອເຄ. ໂອ້ ມຸກບໍ່ທຳມະດາເວີຍ ຫາກໍຊິຮູ້ນີ້ແລ້ວນີ້ ຮູ້ຈັກກັນແຕ່ດົນແລ້ວ. ເອີ ໄປ ເຮົາຂຶ້ນເບິ່ງໂຕເຮືອນບັດນີ້ຈັກໜ້ອຍ ແລ້ວກໍຈັ່ງອ້າຍຊິຈົບຄລິບແລ້ວ ມັນ ໂດຍ ຄ່ຳມືດຕື່ນຕາສົມຄວນພີ່ນ້ອງເອີຍ. ກໍຖືວ່າມາເຫັນເຮືອນນ້ອງຫຼ້າເພິ່ນ ແລ້ວກໍງາມຫຼາຍ ກຳລັງມຸງແຕ່ຫຼັງຄາ ເສົານີ້ 16 ຕົ້ນເນາະ ແລ້ວກໍຄານນ້ອງເພິ່ນນີ້ແມ່ນຊ່າງເພິ່ນເອົາເປັນປູນເບິດເລີຍນະພີ່ນ້ອງເອີຍ. ໄມ້ກໍສ່ວນທາງເທິງຫັ້ນ ຕາມບໍລິເບິ່ງ ໂອ້ ຄັກເດ້. ເຂົາຖ້າ ເຈົ້ານອນຫ້ອງໃດນີ້? ເຈົ້າຊິເຮັດຈັກຫ້ອງບັດນີ້? ສາມຫ້ອງ ລວມທັງຫ້ອງ ສາມຫ້ອງນີ້ໄດ້ນີ້ເນາະ ແມ່ນບໍ່? ໜຶ່ງ ສອງ ສາມ ຫ້ອງນ້ອງເພິ່ນກໍຄົນໜຶ່ງ ຫ້ອງໜຶ່ງແຫຼະນະ. ໂດຍ ຫ້ອງຕ່າງຫາກ. ເຈົ້າມີເອື້ອຍນ້ອງຈັກຄົນເກາະ? ມີນ້ອງສອງຄົນ ມີນ້ອງສອງຄົນ ຜູ້ຍິງກັບຜູ້ຊາຍ. ມີນ້ອງສອງຄົນ. ເຈົ້າເປັນແບບເອື້ອຍກົກແມ່ນບໍ່? ແມ່ນ. ເອື້ອຍໝູ່ເລີຍ ເອື້ອຍກົກ ເສົາຫຼັກຂອງຄອບຄົວ. ເອີ ໂອເຄ ໂອເຄ ງາມ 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 ພີ່ນ້ອງ. ແຕ່ວ່າບລັອກນີ້ກະຫຼາຍພັນກ້ອນເຕີບຢູ່ ຕາມອ້າຍເບິ່ງນີ້ເດ້. ແມງໂຕເຈົ້າເວົ້າໄວ້. ແມ່ນແມງກະເດ ແມງກະເດ. ບ້ານເອີ້ນແມງຫຍັງລະ? ເຈົ້າເຄີຍເຫັນບໍ່? ແມງຫວ່າງ. ມັນເປັນແນວໃດວະ? ຕ້ອງເວົ້າບໍ່ຄືກັນ. ມັນກໍຄ້າຍໆແມງຈັກກະຈັ່ນ ແຕ່ມັນໂຕໃຫຍ່. ແຕ່ມັນໂຕໃຫຍ່ແມ່ນບໍ່? ແມ່ນແຫຼະ ມັນໂຕໃຫຍ່. ມັນຢູ່ສູງ ອັນນີ້ຈັບມັນບໍ່ຄ່ອຍໄດ້ດອກ ແມງກະເດ. ມັກໄລ່ເດ້ເນາະ. ແບບກາງຄືນຫັ້ນນະ ມັນດັງເຕີບໃດ໋ ໂຕແທ້ແຮງດັງເລີຍແຫຼະ. ບໍ່ ອ້າຍຕໍ່ເລື່ອງນ້ອງລິງກ່ອນ ຄືວ່າເຈົ້າເວົ້ານຳວ່າ ອ້າຍວ່ານີ້ວ່າຂາດແຕ່ສີ ອັນນີ້ຍິນເຈົ້າເວົ້າຫາ ມັນບໍ່ແມ່ນຂາດແຕ່ສີເດ້ ຕາມອ້າຍມາເບິ່ງນີ້. ຂາດ ເພາະວ່າລິງກໍບໍ່ໄດ້ຊູອອກມາ ຢູ່ແຕ່ເຮືອນ. ແມ່ນ ເຄີຍດຸຍ່າງມາໄກໆນະ ລົດກໍມີແຕ່ສອງຄັນ ພໍ່ແມ່ຂີ່ມາແລ້ວກໍແລ້ວ. ເພິ່ນຂີ່ສອງຄັນພຸ້ນນະ. ແມ່ນ. ຂີ່ຄົນລະຄັນ. ເອົ້າ. ຄົນລະຄັນ. ເອີ ວ່າດອກ. ເອີ ນ້ອງໄດ້ຍິນນ້ອງເພິ່ນວ່າ ເວົ້າຫຍອກນ້ອງບີວ່ານີ້ເດ້ ວ່າຢາກໄດ້ຄ່າດອງຫັ້ນຄຳ 10 ບາດ. ຄຳ 10 ບາດ. ເບົາລີກໍເລີຍແຊວວ່າ ເຈົ້າຂາດເງິນບໍ່? ເພິ່ນວ່າຂາດ. ເຮົາຢາກໄດ້ເງິນມາເຮັດເຮືອນ ເພິ່ນວ່າ. ແລ້ວກໍຖາມເພິ່ນວ່າ ເຮືອນເພິ່ນຂາດຫຍັງ? ແຕ່ມານ້ອງເພິ່ນວ່າຂາດສີ ຢາກໄດ້ແຕ່ສີວ່າຊັ້ນ. ມາເບິ່ງແລ້ວມັນບໍ່ແມ່ນແຫຼະ ຂາດຫຼາຍຢ່າງເລີຍ ພໍສົມຄວນ. ຍັງບໍ່ງ່າຍ. ເອີ. ເຈົ້າຊິທາສີ ເຈົ້າຕ້ອງກໍ່ໃຫ້ມັນແລ້ວກ່ອນ. ກໍ່ແລ້ວກໍໂບກໄດ້ເນາະ. ຍັງໂບກຍັງເທ. ມັກສີຫຍັງລະ? ແຕ່ຫຼາຍແບບ. ມັນບໍ່ແມ່ນເຮືອນເຈົ້າຜູ້ດຽວອີກເນາະ. ມັນແບບຂຶ້ນກັບພໍ່ຫັ້ນນະ. ມັນຂຶ້ນກັບພໍ່ແມ່ລາວ. ບີມັກສີຫຍັງ? ຮະ? ສີເຈົ້າ. ມັກອັນບໍ່? ມັກສີດຳເລີຍ. ໂອ້ ມັກສີດຳ. ໂອ້ຍ ມັກຄົນໃສ່ເສື້ອສີດຳຊີ້ບໍ່? ໂອ້ຍ ແມ່ນເດ້. ໂອ້ ເລັບງາມເນາະ ເລັບເນາະ. ເຫັນແລ້ວບໍ່? ຫື? ເຫັນແລ້ວບໍ່? ບໍ່ໄດ້ຊ່າງສັງເກດ. ແຕ່ວ່າບໍ່ແພ້ສ້ອຍດອກ ແມ່ນບໍ່ລິງ? ເອີ ສ້ອຍງາມ. ບືນລາວກໍປົດ. ໂອ້ ເວົ້າໄປອ້າຍ. ປົດ ຊິປົດບໍ່? ຄັນໃຫ້ປົດກໍປົດ ຄັນໃຫ້ກໍເອົາ. ບໍ່ໃຫ້ປົດແຫຼະ ໃຫ້ແຊ່ຕະຫຼອດເລີຍໄດ້ບໍ່? ໄດ້. ເອີຍ ບີ ອ້າຍຂໍໂທດ ເຈົ້າຈັກປີເກາະ? ເຮົາບໍ່? 20 21 ນີ້ແຫຼະ 20 21 ປີແຫຼະ. ໂດຍ ປະມານນີ້. ເຈົ້າ 15 ບໍ່? ແມ່ນ. ເຈົ້າມັກລຸ້ນອ້າຍແມ່ນບໍ່? ແມ່ນ. ເອີ ເຫັນບໍ່? ໃຊ່ ເວົ້າກ່ອນ ເຈົ້າມັກຄົນອາຍຸປະມານໃດ ກໍຖາມ ເຈົ້າມັກຄົນອາຍຸປະມານໃດ? ລຸ້ນ 20 ປາຍ. ຊາວເທົ່າໃດລະ? ບໍ່ຮູ້. ເອົາເນາະ. ກໍປາຍເດ້ ເຈົ້າກໍມີປາຍຢູ່ແລ້ວວ່າ. 20 ປາຍບໍ່? ເອີ. ແລ້ວເຈົ້າມັກອ້າຍບໍ່? ກະເບິ່ງກ່ອນ. ເອີ ແມ່ນ ກໍຊິຮັກເລີຍບໍ່ໄດ້ເດ້. ເວົ້າຫຍອກ ເວົ້າຫຍອກ. ເພາະວ່າອ້າຍຖາມມັກຊິແຕ່ ໃສ່ເບິ່ງດູ ເຫັນຕາມຮູບ ພໍເອົາໃຫ້ເບິ່ງແລ້ວປະມານນີ້. ເປີດໃຫ້ເບິ່ງ. ເປີດແສງຂຶ້ນແດ່ໄດ້ບໍ່? ຄືມືດແທ້ເວີຍ. ແຕ່ວ່າບໍ່ມີເງິນແຕ່ງຊ່ຳນີ້ດອກ ເຮັດພໍໄດ້ຢູ່ນະ ແຕ່ບໍ່ໄດ້ເຮັດແຕ່ງ. ແຕ່ວ່າຂ້ອຍຂໍເບິ່ງແດ່ ເບິ່ງໃຫ້ເບິ່ງ ສີທະເລ ທະເລບໍ່? ອ່ອນໆ ອ່ອນ ໆ ແມ່ນບໍ່ແມ່ນທະເລ ຈັກສີໄດ້. ສີຄອນບູລີອ່ອນ ໆ ແຕ່ວ່າເຮົາກໍບໍ່ຮູ້ ແຕ່ວ່າແຄບຂາວເດ້ ມັນກໍສະຫວ່າງດີ ງາມດີ. ເອີ ຊົງເຮືອນນີ້ແບບນີ້ເລີຍບໍ່? ແມ່ນ. ແບບດຽວກັນເລີຍ. ແຕ່ວ່າງາມໆ ບໍ່ມີເງິນແຕ່ງຂະໜາດນັ້ນດອກ ເຮັດພໍໄດ້ຢູ່ຫັ້ນນະ ມື້ໜ້າມື້ໃນບາງທີລິງໄປຫາເງິນກະ ຄັນໄດ້ກະເອົາ. ເຈົ້າຍັງຊິໄປຫາເງິນບໍ່? ຍັງຕອນນີ້. ຊິໄປຫາໃສ ໄປໄທບໍ່? ບໍ່ຮູ້ຄືກັນ ເພາະວ່າຢູ່ບ້ານເຮັດນານະ. ອ່ະ ກໍຈັ່ງໃດກໍຂໍໃຫ້ແລ້ວໄວໆເດີນ້ອງເດີ ໂດຍ ເຮືອນຊານກໍໄດ້ເດີ ໂດຍ ເອົາໃຈຊ່ອຍ ເພາະວ່າ ບ່າວລີຜ່ານມາກ່ອນແລ້ວ ເລື່ອງການສ້າງ ການກໍ່ການສ້າງ ການປຸກການສ້າງນີ້ ມັນບໍ່ແມ່ນເລື່ອງງ່າຍເດ້ພີ່ນ້ອງ. ສົມມຸດເຮັດແລ້ວແລ້ວນີ້ ເຮົາຊິຊື້ເຟີນີເຈີເຂົ້າເຮືອນອີກ ເປັນທີ່ຢູ່ທີ່ນອນ ເປັນຕູ້ເຢັນ ໂທລະທັດ ພັດລົມ ໂອ້ໂຫ ຫຼາຍຢ່າງນະ ຫຼາຍ ບອກເລີຍວ່າຫຼາຍຢ່າງແຮງ. ກະມີແຕ່ເອົາໃຈຊ່ອຍຫັ້ນແຫຼ້ວ ແນວໃດກໍໄດ້. ຢາກຖືກເລກຫົກໂຕເດ້ເນາະ. ແລ້ວເລີຍບໍ່? ແລ້ວເລີຍ. ຈະບອກຂ້ອຍມາ ບອກຂ້ອຍຫົກໂຕ. ໂອ້ຍ ບໍ່ໄດ້ຝັນເທື່ອເລີຍ ນອນຫຼັບຝັນດີ. 15 15 15 ພວກນັ້ນກໍ 15 15 15 15 ມີ 15 ກໍຕ້ອງມີ 21 ບໍ່? ພໍດີແບບລວມກັນເດ້ ເປັນສີ່ໂຕເດ້ ເຂົ້າໃຈບໍ່? 15 ເຈົ້າແມ່ນບໍ່? 21 ອ້າຍ ແບບເປັນບວກເຂົ້າກັນເດ້. ເປັນສີ່ໂຕ ເປັນສີ່ໂຕ ຍັງອີກສອງໂຕ. ຫາມາໃສບັດນີ້? ຫາເອົາ ອີກສອງໂຕເດ້. ບໍ່ມີ. ລູກເຮົາເດ້ໃນອະນາຄົດ. ໂອ້ ແມ່ນລະວະ ເພິ່ນຄິດບໍ່ທັນແລ້ວ. ໂອເຄຊັ້ນນະ ປະມານນີ້ແຫຼະເດີຫຼ້າເດີ ຢູ່ດີມີແຮງ. ທາງອ້າຍກະມາຢາມ ມາກະມາຄ່ຳແດ່ພີ່ນ້ອງເອີຍ. ເພື່ອບ່າວລີອອກມາແຕ່ບ້ານນາແພກ ໄປເບິ່ງດິນເບິ່ງຫຍັງໃຫ້ນ້ອງກິກແດ່ ກະຫຼາຍທາງໄປ ເພື່ອມາຮອດພີ້ກະຄ່ຳມືດຕື່ນຕາ. ໂດຍ. ເອົາ ແນວໃດກະເອົາໃຈຊ່ວຍເດີນ້ອງເດີ ຢູ່ດີມີແຮງ. ໄປ ສະບາຍດີ. ສະບາຍດີເດີ. ບາຍບາຍ. ຝາກນ້ອງເພິ່ນແດ່ພີ່ນ້ອງ. ໂດຍ. ຢ່າຖອດເດີ. ໂອ້ຍ ໂອເຄ ໄດ້. ໂອເຄ ສັນຍາໄດ້ບໍ່? ໂອ້ຍ ໄດ້. ນີ້ ມາ ສັນຍານບລູທູດເດ້. ເຊື່ອມບໍ່? ເຊື່ອມບໍ່? ເຊື່ອມແລ້ວ. ໂອ້ຍ ແມ່ນ.